ເພື່ອສ້າງກຳລັງຄົນຮຸ່ນໃໝ່ໃນວົງການວິທະຍຸກະຈາຍສຽງ ແລະ ເປີດໂອກາດໃຫ້ຊາວໜຸ່ມໄວໜຸ່ມໄດ້ສະແດງສັກກະຍະພາບດ້ານການສື່ສານ, ຄະນະໂຄສະນາອົບຮົມແຂວງຈຳປາສັກ ກຽມປ່ອຍຕົວນັກຈັດລາຍການໄວໜຸ່ມຮຸ່ນໃໝ່ ສູ່ລາຍການໄວໜຸ່ມຍຸກໃໝ່ໃສ່ໃຈສິ່ງແວດລ້ອມ Youth Heart Green Action ທີ່ຈະອອກອາກາດເປັນປະຈຳທຸກວັນອາທິດ ເວລາ 11 ໂມງ ຫາ 11 ໂມງ 30 ນາທີ ທາງສະຖານີວິທະຍຸກະຈາຍສຽງແຂວງຈຳປາສັກ ຄື້ນຄວາມຖີ່ FM 100.7 ເມກາເຮີດ ເລີ່ມອອກອາກາດໃນເດືອນກໍລະກົດນີ້. ເພື່ອກຽມຄວາມພ້ອມກ່ອນການອອກອາກາດຢ່າງເປັນທາງການ, ດັ່ງນັ້ນ ໃນວັນທີ 26 ມິຖຸນານີ້ ຄະນະໂຄສະນາອົບຮົມແຂວງໄດ້ຈັດການຝຶກອົບຮົມການຈັດລາຍການວິທະຍຸຂຶ້ນທີ່ຫໍພິພິທະພັນສິລະປະລາວເກົາຫຼີ ຫຼັກ 7 ໂດຍມີນ້ອງໆຊາວໜຸ່ມໄວໜຸ່ມຈາກລາຍການໄວໜຸ່ມຍຸກໃໝ່ໃສ່ໃຈສິ່ງແວດລ້ອມ Youth Heart Green Action ແລະ ໂຄງການມື້ລະຖົງ One Bag a Day ເຂົ້າຮ່ວມຢ່າງຄຶກຄື້ນ ແລະ ກະຕືລືລົ້ນ. ໃນການຝຶກອົບຮົມຄັ້ງນີ້, ວິທະຍາກອນ ແລະ ຜູ້ຊ່ວຍຂະແໜງສື່ມວນຊົນ ຄະນະໂຄສະນາອົບຮົມແຂວງ ໄດ້ຖ່າຍທອດບົດຮຽນ ແລະ ປະສົບການຈາກການປະຕິບັດຕົວຈິງ, ໂດຍເນັ້ນໃສ່ຫຼັກການ ແລະ ເຕັກນິກການຈັດລາຍການວິທະຍຸໃຫ້ໜ້າຟັງ ແລະ ໜ້າສົນໃຈ, ການຂຽນຫົວຂໍ້ລາຍການໃຫ້ໂດດເດັ່ນ, ການຂຽນສະຄຣິບ, ການໃຊ້ນ້ຳສຽງ, ຈັງຫວະການເວົ້າ ແລະ ວິທີການສ້າງບັນຍາກາດໃນລາຍການໃຫ້ມີຄວາມໜ້າຕິດຕາມ. ນອກຈາກການຮຽນຮູ້ພາກທິດສະດີແລ້ວ, ຜູ້ເຂົ້າຮ່ວມຍັງໄດ້ຝຶກປະຕິບັດຈັດລາຍການວິທະຍຸຕົວຈິງ, ຝຶກການອ່ານຂ່າວ, ການດຳເນີນລາຍການ, ການສຳພາດ ແລະ ການແກ້ໄຂສະຖານະການສະເພາະໜ້າ ແລະ ການເຮັດວຽກເປັນທີມ, ໂດຍມີວິທະຍາກອນຄອຍໃຫ້ຄຳແນະນຳຢ່າງໃກ້ຊິດ. ເພາະວ່ານ້ອງເອງຢາກຈະພັດທະນາທັກສະການສື່ສານ ແລະ ການຮຽນຮູ້ພາສາຈາກພວກອ້າຍໆ ແລະ ເອື້ອຍໆ ຈາກວິທະຍາກອນເພິ່ນ ເພື່ອມານຳໃຊ້ໃນການເຮັດຄອນເທັນ ຫຼືວ່າການພັດທະນາການສື່ສານຂອງນ້ອງເອງໃຫ້ກ້າວຂຶ້ນອີກລະດັບໜຶ່ງ ເພື່ອໃນອະນາຄົດຂອງນ້ອງ. ການຝຶກອົບຮົມໃນຄັ້ງນີ້ໄດ້ສ້າງຄວາມໝັ້ນໃຈໃຫ້ແກ່ນ້ອງ ກໍຄືໃນການເວົ້າ, ເວົ້າຜິດ, ເວົ້າຖືກ ກໍຄືເຮົາເວົ້າຜິດບໍ່ໄດ້ແປວ່າເຮົາເວົ້າບໍ່ຖືກ, ເຮົາສາມາດແກ້ໄຂໄດ້. ມັນຊ່ວຍໃຫ້ນ້ອງມີທຸກໃບໃນການເວົ້າ, ເວົ້າໃຫ້ມັນຖືກຂຶ້ນ. ໄດ້ເຂົ້າມາຮ່ວມໃນມື້ນີ້ກໍຖືວ່າມັນເສີມທັກສະຂອງນ້ອງໄດ້ຫຼາຍກວ່າເກົ່າ, ບໍ່ວ່າຈະເປັນທັກສະການເວົ້າ, ການຂຽນສະຄຣິບ, ການພັດທະນາທາງດ້ານການຊິອອກສື່ຕ່າງໆ, ບໍ່ວ່າຈະເປັນທາງດ້ານສະພາບຈິດໃຈ, ເຮົາຄວນກຽມຕົວແນວໃດເພື່ອຈະອອກວິທະຍຸໃຫ້ຜູ້ອື່ນໄດ້ຟັງໄດ້ເບິ່ງຂອງເຮົາ. ຜ່ານການຝຶກອົບຮົມ, ນ້ອງໆຊາວໜຸ່ມໄວໜຸ່ມໄດ້ສະແດງໃຫ້ເຫັນເຖິງຄວາມກ້າສະແດງອອກ, ຄວາມຄິດສ້າງສັນ ແລະ ຄວາມມຸ່ງໝັ້ນໃນການຮຽນຮູ້. ຫຼາຍຄົນສາມາດດຳເນີນລາຍການໄດ້ຢ່າງໝັ້ນໃຈ, ໃຊ້ນ້ຳສຽງໄດ້ຢ່າງເໝາະສົມ ແລະ ຖ່າຍທອດເນື້ອຫາໄດ້ຢ່າງໜ້າສົນໃຈ, ສະທ້ອນໃຫ້ເຫັນວ່າພວກເຂົາມີຄວາມພ້ອມທີ່ຈະກ້າວຂຶ້ນເປັນນັກຈັດລາຍການຄື້ນລູກໃໝ່ຂອງສະຖານີວິທະຍຸກະຈາຍສຽງແຂວງຈຳປາສັກ. ສ່ວນຕົວນ້ອງຜ່ານການອົບຮົມໃນຄັ້ງນີ້ໄດ້ບົດຮຽນຫຼາຍດ້ານເນາະ, ບໍ່ວ່າຈະເປັນການສື່ສານ, ການເວົ້າ, ທັກສະໃນການເວົ້າ, ແລ້ວກະການກຽມພ້ອມ, ການກຽມໂຕ, ການແກ້ໄຂ ແລະ ຮັບມືກັບສະຖານະການຕ່າງໆ. ຫົວຂໍ້ທີ່ເຮົາປະທັບໃຈທີ່ສຸດຄືການຂຽນບົດຂອງລາຍການ, ເພາະເຮົາຮູ້ສຶກວ່າການຂຽນບົດລາຍການ ເວລາເຮົາຊິອອກກ່ອນລາຍການ ເຮົາຕ້ອງຂຽນບົດ ຫຼື ສະຄຣິບຂອງລາຍການນັ້ນກ່ອນ. ບົດຫັນມາໃສ່ໃຈ ແລ້ວກະກ່ຽວກັບສິ່ງແວດລ້ອມ ຫຼືວ່າຫັນມາໃຫ້ຄວາມສຳຄັນກັບການສື່ສານ ເພາະວ່າການສື່ສານມັນເປັນສິ່ງທີ່ສຳຄັນ. ຖ້າວ່າ ກໍຄືເຮົາໄດ້ຮຽນໃນພາກມາ, ຖ້າວ່າເຮົາເວົ້າຜິດພາດໄປ ມັນກໍເປັນອີກມຸມມອງໜຶ່ງເລີຍ. ການກຽມປ່ອຍຕົວນັກຈັດລາຍການໄວໜຸ່ມຮຸ່ນໃໝ່ໃນຄັ້ງນີ້ ບໍ່ພຽງແຕ່ເປັນການພັດທະນາບຸກຄະລາກອນດ້ານສື່ມວນຊົນໃຫ້ແກ່ແຂວງຈຳປາສັກເທົ່ານັ້ນ, ແຕ່ຍັງເປັນການສ້າງເວທີໃຫ້ຊາວໜຸ່ມໄວໜຸ່ມໄດ້ນຳສະເໜີຄວາມຄິດສ້າງສັນ, ຜະລິດເນື້ອຫາທີ່ມີສາລະ ແລະ ສອດແຊກການຮັກສາສິ່ງແວດລ້ອມຜ່ານລາຍການໄວໜຸ່ມຍຸກໃໝ່ໃສ່ໃຈສິ່ງແວດລ້ອມ Youth Heart Green Action ເຊິ່ງຈະເປັນເວທີໃຫ້ສຽງຂອງຄົນຮຸ່ນໃໝ່ໄດ້ສື່ສານແນວຄິດດີໆ ແລະ ຮ່ວມສ້າງສັນສັງຄົມສີຂຽວຢ່າງຍືນຍົງ. ເຊິ່ງການຈັດຊຸດຝຶກອົບຮົມຄັ້ງນີ້ໄດ້ຮັບການສະໜັບສະໜູນຈາກຄລີນິກຈຳປາສັກດັດແຂ້ວ ແລະ ບໍລິສັດເບຍລາວຈຳກັດ ສາຂາແຂວງຈຳປາສັກ.